ສະບາຍດີເນາະ, ຕອນນີ້ເປັນການທົດລອງກ້ອງ GoPro Hero 8 ເຊິ່ງວ່າຊື້ມາໃໝ່ເນາະ. ຊິລອງຖ່າຍຫຼິ້ນໆໄປກ່ອນ ເບິ່ງວ່າມັນຊິເປັນຈັ່ງໃດແດ່, ຊິລອງຟັງຊັນຕ່າງໆໃນການໃຊ້ງານຂອງມັນ ເຊິ່ງວ່າອາດຈະມີຫຼາຍໆຟັງຊັນເນາະ, ອາດຈະມີ slow motion ເອີຍ ອີ່ຫຍັງເກາະ ລືມລະ time warp time wave ອີ່ຫຍັງຕ່າງໆເນາະ. ດຽວເຮົາໄປລອງໃຊ້ນຳກັນເບິ່ງກ່ອນວ່າມັນຊິເປັນຈັ່ງໃດເນາະ. ອັນນີ້ເປັນຄັ້ງແລກໃນການໃຊ້ GoPro ໃນການຖ່າຍທຳ ລອງເບິ່ງເນາະ. ໄປ. ປຶບ ປຶບ. ມາຮອດເຮືອນໝູ່ເປັນທີ່ຮຽບຮ້ອຍລະ. ເຮົາເບິ່ງວ່າທາງໃນເຂົາເຈົ້າເຮັດຫຍັງຖ້າເຮົາ, ເຂົາເຈົ້າເຮັດຫຍັງກິນຖ້າເຮົາ. ວ້າວ GoPro ໃໝ່. ເຊຟເຮັດຫຍັງກິນເອີຍ? ກຸ້ງແຊ່ນ້ຳປາ. ກຸ້ງແຊ່ນ້ຳປາກັບ ກັບຈຸ່ມ. ຈຸ່ມ. ອັນນີ້ແມ່ນນ້ອງສາວມາແຕ່ນ້ຳເທີນໜຶ່ງ. ສະບາຍດີ. ເຊຕິນາ. ສ່ວນ ໝ້ຽນຕົ້ມໄກ່ ສີຂາວ. ຕາຍ ຖ້ວຍກັນໃຫຍ່. ເຮັດຫຍັງ? ໝ້ຽນຕົ້ມໄກ່ ມັນບູດ. ຍັງຊິໄປຊື້ຊີ້ນກ່ອນບໍ່ນີ້? ອໍ ໂອເຄ. ມື້ນີ້ນ້ອງສາວເພິ່ນມາເຮັດກິນສູ່ກິນ ມີກຸ້ງແຊ່ນ້ຳປາກັບຊິເຮັດໝໍ້ຮ້ອນ. ດຽວຈັກໜ່ອຍໃຫ້ໄປຊື້ຊີ້ນຢູ່ໂຮງຂ້າສັດ. A few moments later. ຕອນນີ້ເວລາ 7 ໂມງເຄິ່ງ ເຮົາກຳລັງຊິອອກໄປຊື້ຊີ້ນຄວາຍຢູ່ໂຮງຂ້າສັດກັນ. ດຽວເຮົາໄປເບິ່ງກັນເນາະ. ໄປເລີຍ ໄປເລີຍ. ອັນໃດເກາະ ອັນໃດເກາະ? ເຂົາຊິເອົາຂາລາຍແລ້ວນີ້. ໃສ່ຂາລາຍຢູ່ໃສ? ຂາຂົນລາຍກ່ອນ. ເຂົາລະພູດກັນລະ. ເຂົາລະພູດ. ຕອນນີ້ແຍກບໍ່ອອກວ່າຊີ້ນຕົວໃດເປັນຕົວໃດ ກຳລັງຢືນງົງຢູ່. ຢາກໄດ້ຂາລາຍແຕ່ບໍ່ຮູ້ວ່າ ເອີ ຕົວນີ້ແມ່ນຂາລາຍເນາະ. ນີ້ ນີ້ຂາລາຍ ນີ້ ນີ້ຂາລາຍ. ປາດເອົາຕົວນີ້ກໍໄດ້ຫວາ. A few moments later. ຕອນນີ້ເຮົາໄປຊື້ຊີ້ນມາເປັນທີ່ຮຽບຮ້ອຍລະ. ນ້ອງໆເພິ່ນກຳລັງຫາທາງພີ້ ແຕ່ວ່າທາງເຮົາ ທາງເຮົາເບິ່ງຊື່ໆ ເຮົາເປັນຜູ້ຖ່າຍທຳຊື່ໆ. ທາງນີ້ຫັກກະຊອຍ ສ່ວນທາງນີ້ຢາກແຮງ ຫາງໝໍຮຽບຮ້ອຍ. ໃຊ່ ມີຕົ້ມເລືອດ ບໍ່ທັນຕົ້ມເທື່ອ ເລືອດກາມລະ ເລືອດ. ໂອ້ ຂາ ເອີຍ ເອົາເລືອດ ເອົາເລືອດ ຢ່າເຮັດນະ. ເອີຍ ດີນະ ຄົນລະຟາກ ລືມໄປ ເບິ່ງບໍ່ທັນ. ໂອ້ ເປັນໃຜຊິໄປເຮັດນະ ຂ້ອຍແຮ່ງເຊຟຕີ້. ໄຫຼຈວກ ຈວກ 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 ເຊຟຕີ້ ໄຫຼອອກຄໍອີກເດ້. ສີເຫຼືອງໆ ເພິ່ນວ່າ ເລືອດປາຂາວ ບ້າ ເບຍ ຂຽວ ເພິ່ນວ່າ. ນີ້ເປັນຊີ້ນ ບໍ່ໄດ້ຫຼາຍ 1 ກິໂລ 1 ກິໂລ ສີ່ຄົນ ໝ່ຳຄົນດຽວມັນນີ້ແຫຼະ. ຄິດວ່າຊິເບິດບໍ່? ຖືກໃຈ. ບໍ່ ບໍ່ເຫຼືອ ບໍ່ເຫຼືອ ບໍ່ພໍ. ນີ້ຄືເມນູຂອງເຮົາມື້ນີ້ເນາະ ມີນີ້ເອີຍ ຈຸ່ມຊີ້ນ ແລ້ວກໍມີແຈ່ວເປ້ຍ ແລ້ວກໍມີແຈ່ວຖົ່ວດິນ ແລ້ວກໍມີນີ້ ກຸ້ງແຊ່ນ້ຳປາ by chef Tina from ນ້ຳເທີນ 1. ຮິວນະ ນ້ຳເທີນ 1. ເອຟເຟັກບໍ່ຕ້ອງຫຍັງ ເຮົາໃສ່ຢ່າງດຽວ. ໃຊ່ ໄດ້ແມ່ທູແລ້ວຫວາ. ກຸ້ງແຊ່ນ້ຳປາ ສົ່ງເຂົ້າປະກວດ. ອີຫຍັງວະ ຂອງ ດຽວເຮົາກິນເຂົ້າກ່ອນ. ກິນເຂົ້າກ່ອນ.